ເຮົາໄດ້ເອົາມາແລ້ວບໍ່? ຊາມນ້ອຍສອງໃບ. ອ້າວ ເພິ່ນເອົາໄປບໍ່? ໃຜເອົາໄປ? ບໍ່ຮູ້ ເພິ່ນເອົາໄປບໍ່? ຖາມເຈົ້ານະ. ບໍ່ໄດ້ເອົາໄປບໍ່? ຢູ່ຕິ? ຄືເຫັນອັນດຽວເນາະ. ຊາມມີສອງໃບໃດ໋ ໃບໃຫຍ່ໃບໜຶ່ງ ໃບນ້ອຍໃບໜຶ່ງ. ເບິ່ງດູ ໃບກາງກັບໃບນ້ອຍ. ຝາໝໍ້ນະເຫັນແລ້ວ? ບໍ່ເຫັນຝາໝໍ້. ອ້າວ ຊ່າງວ່າ ມັນປິວໄປບໍ່ ຫຼືຈັ່ງໃດ? ຊິຢູ່ແຄ່ນີ້ແຫຼະ. ບາງທີກິນເວລາອັນນັ້ນຄືບໍ່ໃສ່ກະໂຕະພຸ້ນ ໃສ່ກະໂຕະພຸ້ນ. ໃສ່ ອັນນີ້ ອັນນີ້. ໂອ້ຍ ກ່ຽວໄຂ່ ໃສ່ກະໂຕະໄວ້. ມັນອັນ FC ວ່າຄືບໍ່ຊື້ຝາຊີມາອັນໃຫຍ່ແນວຊັ້ນ. ຝາຊີມາອີກແລ້ວບາດນີ້. ໂອ້ຍ ເວລາກິນເຂົ້າຂອງກິນນີ້ໄດ້ຂວາມໄວ້ເພິ່ນວ່າ. ໄປຫາເງິນຊື້ຝາຊີເດີນ້ອງໂອ. ແມ່ນຫຍັງຝາຊີ? ຝາຊີ ຝາຊີກໍຄືຝາມາຄວບ ຝາປິດ ປິດຂອງຢູ່ຂອງກິນ ປິດກະໂຕະ. ອາຫານນັ້ນ ພວກຂອງກິນນັ້ນ. ເຂົາເອີ້ນຫຍັງພາສາລາວ? ແນວກວບຕິເນາະ ແນວກວບ. ເພາະກັບ ກວບຂອງກິນ ເພາະກັບ FC ເນາະ ຊິໃຫ້ຊື້ໃໝ່ທຸກອັນທຸກຢ່າງແລ້ວ ມັນກະຊິ ໂຢ ມັນກະຊິສະບາຍເກີນໄປດອກພີ່ນ້ອງເອີຍ. ຈະນັ້ນມັນຊິບໍ່ຕ້ອງເຮັດຕ້ອງຫາໄປສັ່ງແລ້ວ ຄັນແນວນີ້ ຢາກໄດ້ຫຍັງລະ FC ຄອມເມັນມາລະສັ່ງໂລດ ຜູ້ໃຫຍ່ຈັດມາໃຫ້ໂລດແນວນີ້ ປູ້ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະສະບາຍດີຍາມເຊົ້າໆເດີພີ່ນ້ອງເອີຍ. ມື້ນີ້ເປັນເຊົ້າວັນເສົາມື້ນີ້ເນາະ ວັນເສົາເບິດມື້ເດີພີ່ນ້ອງ. ມື້ນີ້ວັນເສົາເບິດມື້ ມື້ນີ້ວັນເສົາວັນທີ 23 ເດີມື້ນີ້ເນາະ. ວັນທີ 23 ຈັກເດືອນຫຍັງແຫຼະ ເດືອນລາວກໍໄດ້ຈັກແຮມຈັກຄ່ຳ ອອກໃໝ່ຈັກຄ່ຳບຸນີ້ ບໍ່ຮູ້ຄືກັນ ອັນນີ້ກໍໄດ້ເນາະ ຕ້ອງເຂົ້າໄປເບິ່ງກ່ອນ. ກໍມື້ນີ້ກໍຊິເຂົ້າມາຫາທາງນ້ອງໂອເພິ່ນພີ່ນ້ອງເອີຍເນາະ ຊິມາແຈ້ງຂ່າວດີນ້ອງເພິ່ນເດີມື້ນີ້ ມາແຈ້ງຂ່າວດີນ້ອງເພິ່ນໄດ໋ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍ FC ກໍຄືຊິຢາກເຫັນຂ່າວດີເນາະ ຄືຊິຢາກໄດ້ຍິນຂ່າວດີຫຼາຍມື້ຫຼາຍວັນແລ້ວແຫຼະ ລໍກັນໃຈຈົດໃຈຈ່ອຢູ່ ລໍຟັງຂ່າວດີເນາະ. ກໍມື້ນີ້ແຫຼະຊິມາແຈ້ງຂ່າວດີໃຫ້ FC ທັງຜູ້ເກົ່າຜູ້ໃໝ່ເນາະ ຜູ້ໃຫຍ່ໃຈດີໃຈບຸນເດີ ປ້າປ້າແມ່ລຸງແມ່ຮັກເອື້ອຍຮັກເອື້ອຍແພງເນາະ ຊິມາແຈ້ງຂ່າວດີ. ມື້ນີ້ກໍມີຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ບໍ່ປະສົງອອກນາມພີ່ນ້ອງເອີຍເນາະ ເຂົ້າມາອີກທ່ານໜຶ່ງ ພຸ້ນແຫຼະ ຈັ່ງໄປເບິ່ງໄປຊົມນຳກັນເນາະ. ເພິ່ນຫຼັງຈາກທີ່ມື້ວານນີ້ເອົາສັງກະສີມາມຸງເນາະ ມັນກໍມີຫຼາຍຄູ່ຫຼາຍຄົນກໍມາສະແດງຄວາມຍິນດີດີໃຈນຳ ມາກົດໄລກົດແຊ ມາຄອມເມັນຊື່ນຊົມເນາະ. ບາງຄົນກໍຄອມເມັນວ່າແບບຕຳໜິແດ່ຈັກໜ້ອຍຫັ້ນນະ ອັນເຮົາກໍບໍ່ໄດ້ຖືສາດອກພີ່ນ້ອງເອີຍ ຄອມເມັນໄດ້ຕາມສະບາຍເນາະ ຄອມເມັນແນວໃດກໍຄອມເມັນ ຂໍພຽງແຕ່ວ່າເຂົ້າມາເບິ່ງຄລິບໃຫ້ຈົບແລ້ວກໍພໍເນາະ ເບິ່ງຄລິບໃຫ້ຈົບ ເບິ່ງຄລິບຍາວໆເນາະ ຄອມເມັນໃຫ້ກຳລັງໃຈກັນກໍໄດ້ຄືກັນ. ຄັນບໍ່ຊ່ອຍພີ່ສັງກໍຊ່ອຍຄອມເມັນຫັ້ນແຫຼະ ຊ່ອຍເບິ່ງຄລິບ ປະມານນັ້ນເນາະພີ່ນ້ອງ. ແດດເດີພີ່ນ້ອງເອີຍ ມື້ນີ້ໜ້າຊິແດດເບິດມື້ບໍ່ ຫຼືວ່າຈັ່ງໃດ? ປາດໂທ້ ບ້ານຊຸມເຈົ້າກໍແດດຢູ່ບໍ່? ເອົາ ໃຫ້ຖ່າຍແດ່ກວ່າ ເຮັດຄືໜ້າຂາວແທ້. ເອົາ ສະບາຍດີ ສາວທ່ຽງເອີຍ ມີ FC ມີ FC ຄອມເມັນວ່າ ນາງອັນນີ້ມາຢູ່ພີ້ລະ ແບບວ່າມີຊີ້ນມີໜັງ ໜ້າຕາສົດໃສຂຶ້ນ ເພິ່ນວ່າໄດ໋. ຕາຍັງຕູບຢູ່ນີ້. ຕາຍັງຕູບບໍ່? ອໍ ດຽວເຂົ້າໄປຫາອ້າຍເຈົ້າກ່ອນເດີ. ສາວເທືອງນີ້ລາວກໍເປັນຜູ້ຍິງແກ່ງເດ້ພີ່ນ້ອງເອີຍ ລ້ຽງລູກຜູ້ດຽວຫ້າຄົນ ຍອມໃຈລາວ ເຮືອນກໍບໍ່ມີນ້ຳໃຊ້ວ່າຊັ້ນ ອັນນີ້ກໍດີ. ໂອ້ຍ ວ່າຄືໃສ່ເສື້ອງາມແທ້ວ່າມື້ນີ້. ເອົາເສື້ອມາແຕ່ໃສນີ້? ຮະ? ເສື້ອນ້ອງເອງແຫຼະ. ສະບາຍດີ. ເສື້ອງາມຈະບອກນະ. ເສື້ອນ້ອງເອງວ່າຊັ້ນ. ເປັນແນວໃດສັງກະສີນີ້ ມື້ຄືນນີ້ ບໍ່ໄດ້ດີດບາບໆເບິດຄືນບໍ່? ບໍ່. ສັງກະສີນະມັນບໍ່ດີດ ມີແຕ່ຜ້າແລ້ວມັນດີດ. ຜ້າເນາະ. ສະແດງວ່າມື້ຄືນບໍ່ໄດ້ປິດໄດ້ເປີດແນວນີ້ເລີຍແມ່ນບໍ່? ໂດຍ. ມັນຮ້ອນເນາະ. ນ້ຳນະມາແລ້ວບໍ່ ນ້ຳນະ? ຄືຕັ້ງໄວ້ໃນແທ້. ໜຶ້ງເຂົ້າແລ້ວບໍ່ນີ້? ໂດຍ. ໂອ້ ລຸກມາໜຶ້ງເຂົ້າຮຽບຮ້ອຍ. ໂດຍ. ບາ ເປັນຄູ່ເປັນຄົນແທ້. ໃຫ້ຍັບເຂົ້າໄປ ໃຫ້ນັ່ງນຳແດ່. ຮ້ອນແດດຄືກັນເດ້ເຮີ້ຍ. ໂອເຄ ໂອເຄ. ເອົາເຄື່ອງລົງມາພີ້ ມາສຽບແບັດ. ໄວ້ແນວນີ້ແຫຼະເນາະ. ໂອເຄ ໄວ້ແບບນີ້ແຫຼະ. ເອົາຫຼອດໄຟ. ອັນນີ້ບໍ່? ເອົາຫຼອດໄຟໄປເຖາະ. ບໍ່ ມັນກໍຊິ ອໍ ອັນນີ້ເຂົາຖອດເລີຍເດ້ນີ້ນະ ຖອດເລີຍແມ່ນບໍ່? ບໍ່ໄດ້ຊາດ. ຂ້ອຍງົງເລີຍ. ບໍ່ໄດ້ຊາດແບັດບໍ່? ຫຶ? ຄືນນີ້ກໍບໍ່ໄດ້ໄຕ້. ບໍ່ໄດ້ໄຕ້ບໍ່? ໂດຍ. ຊາດມາດົນແລ້ວ ຈັ່ງວ່ານັ້ນ. ເອົາມາພີ້ດູ. ໂອເຄ ມາພີ້. ປິດແລ້ວບໍ່? ນ້ຳກ້ອນກໍມີ ແຕ່ວານນີ້ເຮີ້ຍ. ກິນແລ້ວໄດ້ນ້ຳມາຫາ. ມີດເອົາມາແລ້ວບໍ່? ມີດເຫັນແລ້ວ ມີດເຫັນແລ້ວ. ມັນຊິໄປໃສ ວ່າຊິບໍ່ເຫັນ. ເອົາ ມື້ວານນີ້ວ່າ ເອົານ້ອງຕຸກເອົາໄປໃຊ້. ກໍຊາດໄດ້ຢ່າງໜຶ່ງດຽວນີ້. FC ຊິຈັດໃຫ້ຢູ່ບໍ່? ຢາກໄດ້ຫຍັງ? ຢາກໄດ້ໂທລະສັບໃໝ່. FC ຊິຈັດໃຫ້ຢູ່ບໍ່ແບບນີ້? ບ່າວລາວຫາເງິນຊື້ເອງໂລດ ໂລດແຫຼະ FC ກໍດີ. ຍັງເປັນທຳນອງນັ້ນຢູ່. ມື້ນີ້ມາແຈ້ງຂ່າວດີເດີ ມື້ນີ້ເດີ. ແຈ້ງຂ່າວດີ. ພະນົວຫົວມ່ວນເດີພີ່ນ້ອງເດີ ນີ້ເນາະ. ເວົ້າຫຍອກ ເວົ້າຫຍອກ ເວົ້າຫົວກັນ ເວົ້າຫຍອກຕ່າງອີ່ຫຼີເດ້. ເວົ້າຫຍອກແກມອີ່ຫຼີ. ມາແຈ້ງຂ່າວດີເດີພີ່ນ້ອງມື້ນີ້. ຂ່າວດີນ້ອງເພິ່ນ ມື້ນີ້ມີທັງຜູ້ຫຼັກຜູ້ໃຫຍ່ ໃຈດີໃຈບຸນພຸ້ນລະ ທາງຕ່າງປະເທດພຸ້ນລະ ບໍ່ປະສົງອອກນາມ ຝາກເງິນມາສົມທົບ ຊື້ອຸປະກອນເຮັດເຮືອນນີ້ແຫຼະພີ່ນ້ອງເອີຍເນາະ. ຊື້ອຸປະກອນເຮັດເຮືອນ ຄືຊື້ໄມ້ຊື້ຕອກຫັ້ນແຫຼະ ໄມ້ຕອກຂອກຕາແຫຼະ ໄມ້ຊົງໄມ້ເສັ້ນ ພີ່ສັງຫັ້ນແຫຼະເນາະ. ເພິ່ນສົມທົບເຂົ້າມາ ແຕ່ບ່າວລາວກໍຍັງບໍ່ທັນໄດ້ແຈ້ງນ້ອງເພິ່ນ ເພາະວ່າຍັງບໍ່ທັນຊົວນະ ມັນບໍ່ຊົວເຮົາກໍບໍ່ກ່າວເອົາໄປກ່ອນໃດ໋. ໃຫ້ມັນຮ້ອຍກ່ອນບໍ່? ໃຫ້ມັນຮ້ອຍກ່ອນ ເຮົາຈັ່ງແຈ້ງນ້ອງເພິ່ນ. ຢ້ານເພິ່ນມາເວົ້າລອຍໆຫັ້ນນະ ເວົ້າແບບໃຫ້ເຮົາມີຄວາມຫວັງຫັ້ນນະ. ອັນນີ້ຄືແບບເຕັມຮ້ອຍແລ້ວພີ່ນ້ອງເອີຍເນາະ ເກີນ 1000% ແລ້ວ. ຈັກພັນບໍ່ພັນແລ້ວ ບ່າວລາວຈົນສັ່ງໄມ້ມາເລີຍຫັ້ນນະ. ດຽວເຂົາກໍມາສົ່ງເນາະ. ດຽວເຂົາກໍມາສົ່ງແລ້ວໄມ້ກໍດີ. ເມື່ອວານນີ້ກໍເວົ້າບໍ່ຖ່າຍໄວ້. ມາບໍ່? ມາ. ແປກເນາະ ປົກກະຕິຄືບໍ່ມາຍາມມື້ແລງ. ອ້າວ ເມື່ອວານເຂົາເມືອແຕ່ເວັນ ເມືອແຕ່ເຊົ້າເດ້ຊະ. ກໍຊິແປກຫຍັງ? ມື້ນີ້ບໍ່ໄດ້ມາອີກບໍ່? ຈັກ ເພິ່ນວ່າເພິ່ນຊິມາ ເພິ່ນວ່າ. ມາແລ້ວ ບໍ່ມາຈັກຊິໄປທາງໃດ ບ່າວບອດ ກໍຕ້ອງມານີ້ແຫຼະ. ວ່າຊິມາມອບເງິນເຈົ້າເດ້. ເອົ້າ ບໍ່ທັນໄດ້ມອບບໍ່? ຍັງ. ນຶກວ່າຝາກໄວ້ນຳນ້ອງ. ໂອ້ ບໍ່ແມ່ນນະ. ບໍ່ໄດ້. ຄືວ່າເຫັນນັ້ນ ຖ່າຍຈັບເງິນຢູ່. ຄືຈັບສອງເທື່ອສາມເທື່ອ. ຄືວ່າຈັບເງິນມອບເງິນ. ຈັບເງິນລະລາດເດ້. ຈັບ ໂອ້ຍ ຂ້ອຍຍັງງົງຢູ່ເດ້. ຂ້ອຍລະວ່ານັ້ນເລີຍ. ຈັບຫຼາຍເທື່ອຫຼາຍ ບ່າວບອດນີ້ເນາະ ຄິດວ່າຈັບໂຕໃໝ່ ແທ້ຈັບໃບເກົ່າ. ເຫັນບໍ່ ທີມງານຈົນແຊວແລ້ວ ຈັບດູແລ້ວມັນຊິເກົ່າແລ້ວວ່າຊັ້ນ. ເລກຈົນຊິລົບ. ເລກຈົນຊິລົບ. ກໍນີ້ແຫຼະພີ່ນ້ອງເອີຍເນາະ ກະຕູບກະຕອບກໍໄດ້. ໄມ້ນີ້ຄົບເລີຍບໍ່? ທີ່ວ່າອັນນັ້ນນະ. ແມ່ນ ໄມ້ນີ້ວ່າພໍເລີຍເດີພີ່ນ້ອງເອີຍ. ສະເພາະໄມ້ເດີ. ສະເພາະໄມ້ເຮັດເຮືອນ. ແມ່ນ ສະເພາະໄມ້ເຮັດເຮືອນເດີ ເຄື່ອງເຮືອນນະພໍ. ພວກອີ່ຫຍັງອີກບັດນີ້? ເຍາະ ເຫຼືອແຕ່ ຫຼັງຄາ ຫຼັງຄາກັບອັນນີ້ເດີພີ່ນ້ອງ ບາດນີ້ ກັບເທພື້ນໂຕລຸ່ມນີ້ເດີ ໂຕ ເທຄານ ເທຄານ ແລະກະເທພື້ນນີ້ນະ ໂຕນີ້ຍັງບໍ່ມີເດີ. ບ່າວລາວຊິແຈ້ງໃນຄລິບນີ້ຊະ. ພວກປູນຊາຍນີ້ພໍຢູ່ບໍ່? ປູນກັບຫີນກັບຊາຍ. ບໍ່ພໍດອກ. ບໍ່ພໍກໍຕ້ອງສັ່ງເພີ່ມເດ້. ຢ່າງລະເຄິ່ງລົດກໍຊິພໍມັ້ງ ຫີນຊາຍນີ້. ເດ້ພຸ້ນ. ໂຕນັ້ນບໍ່? ໂດຍ. ມັນບໍ່ຄືທາງນັ້ນເນາະ ທາງບ້ານນັ້ນ. ແຖວນີ້ບໍ່ມີລົດເຂັນບໍ່? ເຂົາບໍ່ມີລົດເຂັນບໍ່? ບໍ່ມີ. ກໍຄືມື້ນີ້ນະ ຜູ້ໃຫຍ່ໃຈດີເພິ່ນບໍ່ປະສົງອອກນາມນີ້ ເພິ່ນສົມທົບເຂົ້າມາແລ້ວ ຊື້ໄມ້ທັງເທິງຫັ້ນແຫຼະ ພໍເບິດແລ້ວ ເຫຼືອແຕ່ຫຼັງຄາແນວມຸງຫັ້ນແຫຼະ ແລ້ວກໍປະຕູໜ້າຕ່າງ ພີ່ສັງກໍຄົບເບິດແລ້ວ. ຖືວ່າຄົບເບິດແລ້ວ ຄົບນຳໄມ້ນີ້ເນາະ ໂຄງເອົາຊັ້ນນະ. ຂຶ້ນໂຄງ ເຫຼືອແຕ່ມຸງຫຼັງຄາ ເຫຼືອແຕ່ເຄື່ອງມຸງຫັ້ນແຫຼະ. ເຄື່ອງມຸງກັບເທພື້ນ. ເຄື່ອງມຸງກັບເທພື້ນ ແຄ່ນັ້ນກໍສົມບູນແລ້ວບັດນີ້. ໂອ້ຍ ຍັງໃດ໋ ສີທາກໍຍັງບໍ່ໄດ້ເດ້ພີ່ນ້ອງເອີຍ ສີທາໃໝ່ເດ້. ໂອ້ ຊິທາສີເລີຍ. ທາສີເລີຍເດ້. ທາສີແລ້ວຂຶ້ນເລີຍ. ບໍ່ຮູ້ ທາສີກ່ອນຈັ່ງອັນຂຶ້ນໄປຕອກໃສ່. ບໍ່ຮູ້ ແລ້ວແຕ່ຊ່າງ ໂຕນີ້ຊ່າງຢາກທານຳຫຼັງກໍແລ້ວແຕ່. ຖ້າຂ້ອຍນີ້ຂ້ອຍຊິທາກ່ອນ. ຄັນວ່າ ມັນຈັ່ງຊິງ່າຍ. ຄັນວ່າຊ່າງແບບ ເຂົາແບບວ່າຢາກທາແລ້ວຈັ່ງຂຶ້ນໄປຕອກໃສ່ກໍແລ້ວແຕ່ເຂົາ. ທາແລ້ວຈະຂຶ້ນໄປຕອກງ່າຍກວ່າ. ອັນນີ້ມັນກໍງ່າຍຄືກັນ ໂຕນີ້ ງ່າຍກວ່າ. ເພາະເຂົາສີ່ຄົນເດ້. ມັນໄວເດ້. ສີ່ຄົນແຫຼະ ຜູ້ກົບກໍກົບ ຜູ້ທາກໍທາແດ່ນີ້. ຫ້ວຍ ກົບແລ້ວກໍທາແລ້ວໂລດແລ້ວ ຍາກຫຍັງ. ຢ່າໄປເລັ່ງນັ້ນນະ ໄດ້ ບໍ່ໄດ້ມີເງິນຊື້ສີໄດ້ພີ່ນ້ອງເອີຍ ໄປເລັ່ງໄປນະ. ເອົາ ພູດເຖິງວ່າຄັນມີນັ້ນ ເວົ້າພື້ນງານຊ່າງນະ ເຂົາກໍແບບນັ້ນງ່າຍ. ສົມມຸດວ່າຊ່າງວ່າຊື້ສີກໍມາເດີ ຊິທາເລີຍໄດ໋ນີ້. ແລ້ວ ຄາອີກແລ້ວບາດນີ້. ງານເຂົ້າ. ງານເຂົ້າ. ສີກໍສີໄມ້ຫັ້ນແຫຼະພີ່ນ້ອງເອີຍ ກໍຊິບໍ່ເບິດຫຼາຍຫັ້ນໃດດອກ. ບໍ່ແມ່ນ ສີກັນມອດກັນປວກ. ສີແບບມາທາເຮືອນໄອ້ນ້ອງແຕຫັ້ນແຫຼະ ສີທາເສົາທາຫຍັງແບບ ຕອນເຮົາຊື້ອັນ ໂອ້ ກະຕຸກລະ 300,000 ກີບ ເຮົາຊື້ນະ. ໄອ້ອັນນັ້ນ ອັນນັ້ນເດີ ຢ່າງຖືກ ຢ່າງຖືກເດ້ ອັນນັ້ນນະ ທຳມະດາ ບໍ່ໄດ້ກັນປວກກັນມອດ. ແມ່ນຊະບໍ່? ໄວ້ ອ້າວ ກັນມອດຕ່າງຫາກອີກ ເຂົາເວົ້ານະ. ມີກັນມອດກັນປວກຕ່າງຫາກອີກ. ໄວ້ ຈັກລາຄາເທົ່າໃດບາດນີ້? ລາຄາມັນກໍຊິສູງກວ່າ. ເພາະວ່າທີ່ບ່າວລາວຊື້ມາທາອັນນັ້ນ ເລົ້າເຈົ້າຂອງນະ ແບບຖືກແມ່ນບໍ່ນະ? ກໍຂ້ອຍເອົາແບບຖືກ ເອົາໄປເອົາຫຍັງກໍໄດ້ກະໂດດເລີຍວະ. ເອົາແບບຖືກ. ເງິນບໍ່ຫຼາຍເດ້ ແບບຖືກ. ເຮົາບໍ່ໄດ້ຮູ້ລາຄາ. ເຂົາກໍຊິວ່າມີກັນມອດກັນປວກກໍມີຕ່າງຫາກເລີຍ ຈະຊິເອົາບໍ່? ດີໃຈບໍ່ນ້ອງໂອ? ໂດຍ. ດີໃຈສ່ຳໃດດຽວນີ້? ຮະ? ສຸດໆເລີຍ. ສຸດໆ. ໄດ້ຂ່າວດີແຕ່ເຊົ້າເນາະ ມີຂ່າວດີເຂົ້າມາແຕ່ເຊົ້າ. ກິນເຂົ້າເຊົ້າລຽບຮ້ອຍເນາະມື້ນີ້ເນາະ. ໂດຍ. ຄັກໄດ໋ພີ່ນ້ອງເອີຍ ບ່ອນຢູ່ບ່ອນເຊົານີ້ກໍບັນຍາກາດດີຂະໜາດໃດ໋ນີ້. FC ວ່າ ໂອ້ຍ ເຮັດແບບນີ້ຈັ່ງໃດມັນກໍບໍ່ຢູ່ຢູ່ແລ້ວ ຝົນນະ ວ່າຊັ້ນ. ບໍ່ຢູ່ຝົນບໍ່? ມາ ຂ້ອຍກໍຢູ່ໄດ້ ເຮົາກໍຢູ່ ມັນກໍສາດຄືເກົ່າ. ຢູ່ເນາະ. ວ່າຊັ້ນ. ແມ່ນ. ຄືບໍ່ເອົາຜ້າອັນຫຍັງເກາະ ຜ້າໄມ້ຫຍັງເກາະ ມາຈັກສອງແຜ່ນສາມແຜ່ນມາຕອກໃສ່ວ່າຊັ້ນ. ບາງຄົນກໍໃຫ້ເຮັດແບບນີ້ ຫຼັງສະຫຼົບແບບນີ້ ຫຼັງສະຫຼົບແບບນີ້. ເຮັດເປືອງໄມ້. ເຮັດແນວນີ້ມັນກະ ເປືອງໄມ້ ຕ້ອງມີແນວຫຼົບອີກ. ກະເປືອງໄມ້ ແລ້ວກະເນື້ອທີ່ເຮົາບັດແຄບ ເພາະວ່າເຮັດພໍດີກັບດິນຕົງນີ້ນະພີ່ນ້ອງເອີຍ ພໍດີກັບດິນຕົງນີ້ຫັ້ນນະ. ເຮັດຢູ່ຊົ່ວຄາວຊື່ໆດອກ ອັນນີ້ກໍດີ ຈັກ 4-5 ເດືອນ ຊົ່ວຄາວໄດ້ 4-5 ເດືອນນະ. ໂຍ່ ບໍ່ຮູ້ວ່າເຮືອນມັນຊິແລ້ວຕອນໃດເນາະ. ບາງທີບັດຊ່າງມາເຮັດບັດແນວໃດຂຶ້ນໂຄງໄວ້ຊື່ໆແນວນີ້. ງົບເບິດ. ງົບເບິດຫັ້ນເດ້ຊະ. ກໍຕ້ອງໄດ້ຢຸດ. ຕ້ອງໄດ້ຢຸດ. ລໍງົບເດ້ຊະ. ຫຼາຍອັນຫຼາຍແນວໄດ໋ ເຮັດເຮືອນ ກວ່າມັນຊິແລ້ວຊິໄດ້ພີ່ນ້ອງ ມັນບໍ່ງ່າຍເດີ. ມັນບໍ່ແມ່ນ ມັນບໍ່ຄືເຮົາເຮັດກະຕູບນີ້ເດ້. ເຮັດຕູບມື້ດຽວ. ຂະໜາດຖຽງນາບ່າວລາວກໍຍັງເບິດເປັນເທົ່າໃດລະ. ໂອ້ ອັນນັ້ນໄມ້ເຮົາເອງ. ຂະໜາດໄມ້ເຈົ້າຂອງເອງ. ກັນລອງໄມ້ຄົນອື່ນເບິ່ງດູ. ຄັນຊື້ໄມ້ເຂົານີ້ກໍບໍ່ເວົ້າຄືກັນແຫຼະ. ໄມ້ເສັ້ນໜຶ່ງເປັນແສນ ແສນປາຍ 200,000 300,000. ຂະໜາດໄມ້ເຮົາເອງນະ ເຮົາຍັງໄລ່ເຫັນວ່າຈ້າງເຂົາເລື່ອຍໄມ້ ຊອຍໄມ້ນະ ເກົ່າ ເປັນ 20,000 ພຸ້ນໃດ໋ ເບິດປະມານ 20,000 ພຸ້ນໃດ໋ 20,000 ບາດນະ ຈ້າງເຂົາເລື່ອຍໄມ້ມາເຮັດຖຽງນະ ແລ້ວກໍຕັດໄມ້ຕັດຕອກຫັ້ນແຫຼະ ມາໄລ່ລວມແລ້ວນະ ບັດໄລ່ລວມຄ່າຊ່າງກໍອີກບວກໄປ 30,000. ກໍຄືຈ້າງເຂົາເລື່ອຍເດ້ ຕັດໄມ້. 30,000. ຈ້າງເຂົາເລື່ອຍ. 30,000 ປາຍໜ້ອຍໆ ຖຽງນານະ. ຄັນວ່າເຮົາຊື້ເບິດນະ ຫ້ວຍ 50,000 60,000 ພຸ້ນແຫຼະ. ໄມ້ເຈົ້າຂອງເອງຫັ້ນນະ. ຢູ່ປະມານນັ້ນ. ອັນນີ້ມັນກໍຫຼຸດລົງມາເຄິ່ງໜຶ່ງ ເພາະວ່າໄມ້ເຈົ້າຂອງເດ້. ຊື້ທຸກຢ່າງ ຫ້ວຍ ອັນຫຍັງກໍເງິນ ເງິນນີ້ກໍໂຍ. ເມື່ອຄືນນີ້ໄປເຍືອງຢູ່ນີ້ ຮະ? ຊິມາຖ້າກິນ ຊິມາກິນກົບນຳບໍ່? ບໍ່ແລ້ວ ຝົນບໍ່ໄດ້ຕົກ. ຄືໄດ້ມາກິນກົບ. ບໍ່ແລ້ວ ກິນຕັກແຕນແມງໄມ້ໄປຈັ່ງຊັ້ນແຫຼະ ແມງໝອກແມງມັນແມ່. ກິນຫຍັງ? ແມງໄມ້ນະຫຼາຍເດ້ ບໍ່ເຫັນແມງອັນອີຫຍັງເກາະ ເຂົາເອີ້ນແມງນາລີ ນາລີນະ. ກິນຫຍັງກໍກິນນະ ຂະນ້ອງອັນໂອເພິ່ນໄປເຍືອງມານະ. ຄັນຄິດເຫັນວ່າ ໂອ້ຍ ເຜື່ອບ່າວລາວກໍນາ ມື້ອື່ນມາ ພໍໄດ້ແນວຝາກແນວຕ້ອນ. ບໍ່ໄດ້ຂອງຝາກບໍ່? ໂຄມກໍຊື້ມາພໍແຮງແຫຼະ ຢູ່ໃນໃສໂຄມນະ? ອັນນີ້ຂ້າງຫຼັງ. ສຽບແບັດແລ້ວບໍ່? ເທົ່າໃດນ້ຳນະ ຄ່ານ້ຳໄປແກ່ນ້ຳນະເທົ່າໃດ? 20,000. ຈ່າຍເຂົາແລ້ວບໍ່? ຍັງ. 20,000 ເທົ່ານັ້ນບໍ່? ໂດຍ. ເອົາເງິນໃນໃສໄປຈ່າຍເຂົາ ເຊັນໄວ້ບໍ່? 20,000 ເນາະ. ພໍໃຊ້ຢູ່. ໂອ້ຍ ຢູ່ບ້ານກໍຖືກກວ່າເດີ 20,000 ໄດ້ໄປແກ່ເອົາ ເຂົາແກ່ມາໃຫ້ບໍ່ ຫຼືໄປແກ່ເອົາເອງ? ເຂົາແກ່ ເຂົາແກ່ມາ. ອັນນີ້ກໍຍັງຄິດອຸກບັດວ່າພື້ນບັດເທພື້ນນີ້ແຫຼະ ນີ້ຈັກຈະເອົານ້ຳໄປໃສມາໝານ. ກໍລາວແລ້ວແກ່ ກໍຄືເຮົາວ່າບໍ່ໄດ້ເປືອງປານໃດນີ້ນະ. ບໍ່ເປືອງບໍ່? ກະພຸຍສອງກະພຸຍເທົ່ານັ້ນແລ້ວ ບັດບໍ່ເຫັນເຂົາເທໃນເຮືອນຫັ້ນເດ້. ບໍ່ແລະ ໝາເດ້ ຕ້ອງໝາໃຫ້ມັນ ດິນມັນແຈບກ່ອນ. ກໍປະມານສອງພຸຍ ສ້າງວ່າບໍ່ຍາກນະ ຄັນເງິນເຂົາແກ່ມາໂລດນະ. ຄັນເງິນເຖິງເນາະ. ເງິນເຖິງແລ້ວບໍ່ຍາກ ອາຈານ. ກໍບໍ່ຍາກ ແບບວ່າເຮົາຊິເທພື້ນນີ້ປຶບ ໃຫ້ເຂົາເອົານ້ຳມາເລີຍ ແລ້ວກໍບວກຄ່ານ້ຳຄ່າໃນໃຫ້ເຂົາ ແຄ່ນັ້ນຈົບ ເຈົ້າບໍ່ຕ້ອງມາຄິດຫຼາຍ. ອັນນັ້ນນະບໍ່? ເພາະວ່າຊ່າງກໍບອກແລ້ວວ່າບໍ່ຍາກ. ຄັນເງິນຮອດນະ. ເງິນຮອດແລ້ວບໍ່ຍາກ. ບໍ່ຍາກ ເຂົາແກ່ມາເລີຍ ເຂົາລາ ເຂົາມາມື້ໃດເຂົາຈະມາເທ ເຂົາແກ່ນ້ຳເຂົາໃຫ້ເລີຍ. ເຊີງລົດເບົາພຽງແລ້ວນີ້ ເບິ່ງນີ້. ແມ່ນ. ຈະເດົາຊື່ໆເນາະ ຮູ້ແລ້ວບໍ່ມີໃຜດອກ ຄັນບໍ່ບ່າວວຽງ. ມາແຕ່ເຊົ້າບໍ່ຢູ່. ພີ່ນ້ອງເອີຍ ກະສຳລັບມື້ນີ້ກະຄືຊິບໍ່ມີຫຍັງຫຼາຍດອກເນາະ ມີແຕ່ມາແຈ້ງຂ່າວດີນ້ອງເພິ່ນ ແລ້ວກະຕູບກະຕ໊ອບນີ້ກະ ແມ່ນ ເອົາໄມ້ມາສົ່ງ ກະຕູບກະຕ໊ອບນີ້ກະປະໄປແບບນີ້ແຫຼະ ຢູ່ໄປແບບນີ້ແຫຼະ. ບາງຄົນເພາະວ່າຝົນຕົກແລ້ວຢ້ານນ້ຳມັນບໍ່ໄຫຼວ່າຊັ້ນ ມັນກະໄຫຼເດ້ພີ່ນ້ອງ ເຮົາເຮັດແບບວ່າບໍ່ແມ່ນມັນຊິສະເໝີກັນເດ້ ມັນກະຕ່ຳສູງຄືກັນເດ້ ອັນນີ້ກະດີ. ເບິ່ງເຮົາເວລາເຮົາຫຼຽວໃນກ້ອງນີ້ມັນສະເໝີກັນໄດ໋. ທາງນີ້ສູງນີ້ ທາງນັ້ນຕ່ຳນີ້ ມັນໄຫຼລົງພຸ້ນ. ປ່ອຍລົງທາງນັ້ນໃສ່ ເຮັດແບບວ່າເຮັດຊົງໝາແງນໄດ໋ ອັນນີ້ນະໄດ໋ພີ່ນ້ອງ ຊົງໝາແງນເດີ. ຊົງໝາແງນ. ຊົງໂມເດີນ. ຊົງໂມເດີນແຫຼະ ເວົ້າແບບ ອັນນີ້ຄື ສຸພາບ ສຸພາບນະ. ຊົງໝາແງນ ໝາແງນນະ ສຸພາບຕິ. ກໍລອງໂມເດີນເດ້ນະ. ລົງມາຮ້ອນບໍ່? ຄັນຢ້ານມັນບໍ່ຢູ່ ເຮົາກະເອົາໄມ້ນີ້ ໄມ້ເສັ້ນນີ້ຂຶ້ນໄປຟາດໃສ່ກໍໄດ້ ໄປເຕັງໄວ້ຫັ້ນນະ. FC ບອກມານັ້ນແຫຼະ ເອົາໄມ້ຂຶ້ນໄປເຕັງໄວ້ ໄປທັບໄວ້. ນີ້ນະ ນີ້ໄມ້ເສັ້ນນີ້ນະ ນີ້ໄມ້ທີ່ຊ່າງເອົາມານີ້ແຫຼະນີ້. ໂອ້ຍ ຍັງຄິດບໍ່ໄດ້ວ່າເອົາໄມ້ຂຶ້ນໄປເຕັງແນວ ໃຫ້ມັນດັງໆ ມັນເຕັງໄວ້ ໃຫ້ມັນປິວ. ບໍ່ໄດ້ດັງນະ. ອັນນີ້ເດ້ ມັນປິວແບບນີ້ເດ້ ຄວາມໝາຍນີ້. ເອົາອັນໄມ້ຂຶ້ນໄປເຕັງໄວ້ ຄືວ່າມັດດຶງໄວ້ ພັດລົມເດ້. ອາກາດເຂົ້າບໍ່? ແມ່ນ. ໃຜເຫັນຍັງຄິວໄຟໄໝ້ຢູ່ບໍ່? ໄຟໄໝ້ໝໍ້. ແມ່ນບໍ່? ຄິວມາບໍ່? ຫຶ? ຮະ? ໂອ້ ເປັນຮູບມາ. ບ່າວວຽງໄປເຫັນຮູບເຮືອນໃນໃສລະບາດ. ຄືນນີ້ເພິ່ນໂທມາຫຼິ້ນນະ ຄືນນີ້. ໃຜ? ແມ່. ຮະ? ແມ່. ເພິ່ນວ່າເປັນຍັງໄງ ເພິ່ນວ່າຢູ່ໄດ້ໄໝ? ເວົ້າແມ່ກະແມ່ ກໍແມ່ງຽບໄປເລີຍນະ ບໍ່ເຫັນນັ້ນຊິສົມທົບອີ່ສັງເຂົ້າມາ ໂທມາຫຼິ້ນ ລາວໂທມາຖາມເປັນຊື່ເນາະ. ລາວຊິວ່າມີຂ່າວດີກໍມາແລ້ວບໍ່ ລາວຊິວ່າບໍ່? ແມ່ນ. ຂອງບໍ່ບອກເພິ່ນໃຫ້ເພິ່ນໂທມາຫຼິ້ນ ແມ່ ບ້ານຜົມຈະເສັດໄໝນ້ອຍ ແຊວເພິ່ນຫັ້ນນະພີ່ນ້ອງເອີຍ ລອງແຊວເພິ່ນລອງເບິ່ງ. ກໍແລ້ວແຕ່ ນີ້ກໍຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນເນາະ ຄັນວ່າມີບຸນມີວາສະໜາມັນກໍໜ້າຊິແລ້ວພີ່ນ້ອງເອີຍ ຄັນວ່າເບິດບຸນແລ້ວກໍຄືຊິໄດ້ແຕ່ນີ້ແຫຼະນີ້ ຕັ້ງເສົາກໍຂຶ້ນໂຄງແດ່ນີ້ແຫຼະ ແລ້ວຕົວມຸງຫຼັງຄາກໍ ຫ້ວຍ ຈັກແຫຼະ ຄັນບໍ່ມີບຸນຫັ້ນນະພີ່ນ້ອງເອີຍ ຊິປະມານນັ້ນແຫຼະ ຊິບໍ່ມີແດ່ບໍ່ເນາະ ມັນສ່ຳມັນຊິແລ້ວແລ້ວເດ້ນີ້ ຄັນວ່າຂຶ້ນໂຄງແຫຼະ ເຫຼືອແຕ່ ເຫຼືອແຕ່ມຸງ ເຫຼືອແຕ່ແນວມຸງ ເຫຼືອແຕ່ແນວມຸງກັບເທພື້ນ ໂອ້ຍ ຕາຍ ຄ່າຊ່າງນີ້ແຫຼະນ້ອງໂອ້ຍ ຄັນບໍ່ໄດ້ຄ່າຊ່າງນີ້ ໄປຫາເຮັດງານເດີ ໄປເຮັດງານໄດ້ມາຫາ 50,000 ໄດ້ ໄປ ເຮັດງານນັ້ນ. ເຮັດງານຫຍັງ? ເຮັດງານມາໃຊ້ໜີ້ຄ່າຊ່າງ. ຊິໄດ້ໄວແທ້. ໄປສີດຢາເດີນ້ອງໂອເດີ ມັນຈັ່ງໄດ້ໄວເດີ. ສີດຢາຂ້າຫຍ້າ. ເອີ ສີດຢາຂ້າຫຍ້າແນວໃດມັນກະ ເອົ້າ ມັນແບບວ່າມັນສຸດຫັ້ນນະພີ່ນ້ອງເອີຍ ມັນສຸດແຫຼະ. ມີແຕ່ຕົວດຽວເດ້ບໍ່ ຊິໄດ້ເງິນໄວ. ມີແຕ່ຕົວດຽວແຫຼະຊິໄດ້ເງິນ ຊິໄດ້ເຫັນເງິນໄວ. ເຫັນເງິນໄວ ເຫັນເງິນເກາະ. ສີດຢາຂ້າຫຍ້າພຸ້ນແຫຼະ ແນະນຳໄປຈັ່ງຊັ້ນໄດ໋ບາດນີ້ ບ່າວລາວກໍບໍ່ຈັກຫຼາຍແລ້ວເຮີ້ຍ ບໍ່ຈັກວິທີຫາເງິນຊ່ອຍແລ້ວເດ້ບາດນີ້ ຄັນວ່າມັນບໍ່ໄດ້ອີ່ຫຼີຫັ້ນນະ. ກໍຊິມີຢູ່ລະວ່າ ຄົນຮັກຄົນແພງເຮົາ ຄະແນນເຮົາແບບທຳໂຕໜ້າຮັກຢູ່ຕະຫຼອດຫັ້ນນະ ຟັງຄວາມຜູ້ຫຼັກຜູ້ໃຫຍ່ ຟັງຄວາມ FC ຟັງຄວາມມັນ ຢູທູບຫັ້ນແຫຼະ ອ້າຍຢູທູບ ເພິ່ນບອກເພິ່ນສອນເຮົາ. ອ່ະ ກະຊິໄດ້ຈົບຄລິບເດ້ພີ່ນ້ອງເອີຍ ບາດນີ້ເນາະ ຄືມາແຈ້ງຂ່າວນ້ອງເພິ່ນນັ້ນແຫຼະ ມື້ນີ້ກໍບໍ່ມີຫຍັງດອກ ມາແຈ້ງຂ່າວດີ ແລ້ວກໍຊິໃຫ້ທາງນ້ອງອັນໂອເພິ່ນຂອບບຸນຂອບຄຸນຜູ້ໃຫຍ່ໃຈດີໃຈບຸນຫັ້ນແຫຼະ ທີ່ວ່າສົມທົບເຂົ້າມາຊື້ອຸປະກອນເຮັດເຮືອນເນາະ ຊື້ໄມ້ຊື້ຫຍັງຫັ້ນແຫຼະ. ອ່ະ ນົບມືຂຶ້ນ ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ເບິດທຸກຄົນ ທີ່ຝາກເງິນມາສົມທົບຊື້ໄມ້ໃຫ້ລູກ ແລ້ວກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ໃຫ້ອາຍຸໝັ້ນຂວັນຍືນ ໃຫ້ມັນຈະໄດ້ຄືນແລ້ວ ຖ້າມັນເທົ່າ ໃຫ້ຮັ່ງໃຫ້ມີຄືເກົ່າ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ. ຂອບບຸນຂອບຄຸນບ່າວລາວພ້ອມທີ່ເປັນສະພານບຸນໃຫ້ ຂໍໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບເຂັ້ມແຂງ. ອ້າວ ສາທຸເນາະ ສົມພອນປາກເນາະ ເພິ່ນໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງນຳໄດ໋ເຮີ້ຍ ລ່ຳລວຍຊື່ໆ ບໍ່ເອົາໄດ໋ ຕ້ອງຢູ່ດີມີແຮງນຳໄດ໋ ອັນນີ້ ລ່ຳລວຍ ອັນຮ່າງກາຍແຂງແຮງກໍຮຽບຮ້ອຍ. ໂອ້ຍ ມີແຕ່ຊິຕາຍຢ່າງດຽວ ເອີ ລໍມື້ແລ້ວແຫຼະ ມີເງິນມີຄຳເປັນກອງຢູ່ກໍບໍ່ໄດ້ໃຊ້ດອກແບບນັ້ນ. ລູກຍັງນ້ອຍຢູ່. ແມ່ນ ໂອເຄເດີພີ່ນ້ອງເດີເນາະ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ ທຸກໆຄົນ ທຸກໆທ່ານນັ້ນແຫຼະ ທີ່ຄອຍຊັບພອດ ຄອຍຊ່ອຍເຫຼືອ ຄອຍສະໜັບສະໜູນໃຫ້ນ້ອງເພິ່ນໃຫ້ຝັນໄດ້ເປັນຈິງ ແລະກະສະໜັບສະໜູນຊັບພອດບ່າວລາວນີ້ແຫຼະເນາະ ໃຫ້ກຳລັງໃຈບ່າວລາວ. ແລະກະລ່າສຸດນີ້ກໍຂໍໃຫ້ FC ຜູ້ໃຫຍ່ໃຈດີໃຈບຸນ ຜູ້ທີ່ເພິ່ນບໍ່ປະສົງອອກນາມນີ້ແຫຼະເນາະ ທ່ານມາດ້ວຍຄວາມເຕັມໃຈ ຄວາມຈິງໃຈ ພີ່ນ້ອງເອີຍເນາະ ກໍໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍ ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີເນາະ ຢ່າເຈັບຢ່າຈົນ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນ ບຸນຮັກສາເທວະດາຄຸ້ມຄອງເຈົ້າເດີ ທັງຄອບຄົວເຈົ້າເນາະ ນ້ອງໂອກະ ໂດຍ ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງເນາະ ຊ່ອຍເຮັດເຮືອນເຮັດຊານໃຫ້ແລ້ວໃຫ້ທົ່ວເດີ. ສະບາຍດີນ້ອງ ສະບາຍດີ ສະບາຍດີ ສະບາຍດີພີ່ນ້ອງ.